ໃນອົງກອນແຕ່ລະອົງກອນມີແນ່ນອນພະນັກງານທີ່ເປັນລູກຮັກ ແລະ ຄຳຖາມ ເຮັດແນວໃດຂ້ອຍຊິໄດ້ເປັນລູກຮັກ? ວິທີທີ່ອາຈານຈະບອກເດີ ແມ່ນ ໜຶ່ງ ຢ່າລູບແຂ້ງເລຍຂາ, ສອງ ຢ່າເອົາຂອງຕ້ອນ, ສາມ ຢ່າໃສ່ຊອງ, ຢ່າເຮັດຫຍັງຫຼອດໂຕະຫຼອດຕັ່ງ ເພາະເຈົ້າຈະສູນເສຍຄວາມເປັນຕົວຕົນຂອງເຈົ້າ ແລະ ເຈົ້າຈະສິ້ນເປືອງຊັບພະຍາກອນສ່ວນຕົວຂອງເຈົ້າ. ຖ້າມີຫຼາຍກະເຮັດໂລດ. ແຕ່ແທນທີ່ຈະເຮັດແບບນັ້ນ ອາຈານວ່າ ຄົນເຮົາມັນຈະເຂົ້າກັນໄດ້ດີ ມັນຈະຮັກແພງກັນໄດ້ດີ ມັນຈະເປັນສ່ຽວກັນໄດ້ດີ ຂ້ອຍຈະຮັບເອົາເຈົ້າມາເປັນລູກຮັກຂອງຂ້ອຍ ກໍຕໍ່ເມື່ອຂ້ອຍຖືກໃຈກັບເຈົ້າ. ສະນັ້ນ ເຮົາຕ້ອງຮູ້ວ່ານາຍເຮົາເປັນຄົນນິດໄສແນວໃດ, ມັກເຮັດວຽກສະໄຕແບບໃດ. ນາຍມີສີ່ແບບ. ແບບທີໜຶ່ງ ງຽບ ເມດຕາ ກະລຸນາ ບໍ່ເວົ້າໃຫ້ໃຜ. ແບບທີສອງ ແບບປົກໆ ກົງໆ ຕົງໄປຕົງມາ ດ່າພຸ້ນດ່າພີ້ ແລ້ວກໍຕ້ອງເວົ້າເຂົ້າເລື່ອງໄວໆ. ແບບທີສາມ ແບບຕໍ່ໜ້າແນວໜຶ່ງ ລັບຫຼັງເວົ້າແນວໜຶ່ງ. ແບບທີສີ່ ເປັນແບບທີ່ຟັງເຫດຟັງຜົນ ຄິດແນວໃດມີເຫດມີຜົນເປັນໂຕຈຶ່ງ. ເຈົ້າຕ້ອງຮູ້ວ່ານາຍເຈົ້າເປັນຄົນສະໄຕໃດ. ແລະ ຖ້າຫາກນາຍເຈົ້າເປັນຄົນເມດຕາ ເປັນຄົນທີ່ບໍ່ມັກປາກມັກເວົ້າ ບໍ່ມັກອອກໂດດເດັ່ນ ບໍ່ມັກໂຜງໆ ຜາງໆ ເຈົ້າກໍຕ້ອງປັບຕົວໃຫ້ເປັນສະໄຕດຽວກັບນາຍ, ຢ່າໂດດເດັ່ນລື່ນນາຍ. ເປັນລູກນ້ອງທີ່ດີຄືໃຫ້ນາຍເດັ່ນ. ຈື່ເດີ, ຢ່າໃຫ້ດອກຂອງເຮົາ ສະປອດໄລຂອງເຮົາເດັ່ນກ່ອນສະປອດໄລຂອງນາຍ. ຕ້ອງໃຫ້ສະປອດໄລເພິ່ນເດັ່ນ. ໄອເດຍດີໆ ເຮົາຄວນບອກໃຜ? ບອກນາຍກ່ອນ, ຢ່າໄປເວົ້າໃນກອງປະຊຸມ. ຈັກໜ່ອຍຫ້ອງປະຊຸມເບິດ ພະແນກອື່ນຊິແນມມາຫາເຮົາເດັ່ນ. ໄອເດຍດີຕ້ອງບອກວ່ານາຍເຮົາບອກ. ຍ້ອນໄດ້ນາຍດີ ວ່າຈັ່ງຊີ້. ສະຫຼຸບທີ່ອາຈານຢາກສື່ສານ, ເຈົ້າຕ້ອງຮູ້ເຄມີຂອງນາຍຂອງເຈົ້າ ວ່າເພິ່ນເປັນຄົນສະໄຕແນວໃດ, ເຄມີແນວໃດ, ແລ້ວປັບສະໄຕການເຮັດວຽກໃຫ້ເຂົ້າກັບນາຍ. ເປັນຫຍັງຕ້ອງປັບອາຈານ? ຈື່ໄວ້, ເຮົາປ່ຽນນາຍບໍ່ໄດ້, ແຕ່ເຮົາປ່ຽນຕົວເອງໄດ້. ຈື່ໄວ້, ເຮົາປ່ຽນປ້າຂ້າງບ້ານບໍ່ໄດ້, ແຕ່ເຮົາປ່ຽນຕົວເອງໄດ້. ແລະ ຈື່ໄວ້, ເຮົາປ່ຽນເມຍບໍ່ໄດ້, ແຕ່ເຮົາປ່ຽນເຮົາໄດ້.